ເພື່ອສະຫຼຸບຖອດຖອນບົດຮຽນກ່ຽວກັບການຈັດຕັ້ງປະຕິບັດວຽກງານປະເມີນຜົນ ແລະ ການຈັດຊື້ຈັດຈ້າງດ້ວຍທຶນຂອງລັດ, ບົນພື້ນຖານແມ່ນຕີລາຄາຄືນການເຄື່ອນໄຫວຂອງວຽກງານໃນໄລຍະ 1 ປີຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ. ໃນວັນທີ 23 ມັງກອນ 2026 ກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ໄດ້ຈັດກອງປະຊຸມການຈັດຕັ້ງປະຕິບັດວຽກງານປະເມີນຜົນ ແລະ ການຈັດຊື້ຈັດຈ້າງດ້ວຍທຶນຂອງລັດ ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ມີຄະນະກົມຕາງໜ້າຈາກພະແນກການກ່ຽວຂ້ອງ ຈາກບັນດາແຂວງທົ່ວປະເທດເຂົ້າຮ່ວມ. ກອງປະຊຸມ ທ່ານ ອຸຕະແກ້ວ ແກ້ວດວງສິນ ໄດ້ຂຶ້ນລາຍງານຜົນການປະຊຸມໂດຍສັງເຂບ, ຊຶ່ງສາມາດຍົກໃຫ້ເຫັນຫຼາຍບັນຫາທີ່ເອກະພາບກັນໃນການປຶກສາຫາລື ເປັນຕົ້ນແມ່ນ ກົນໄກຂະບວນການຕ່າງໆ ໃນການຄຸ້ມຄອງ, ຈັດຕັ້ງປະຕິບັດວຽກງານປະເມີນຜົນ ແລະ ການຈັດຊື້ຈັດຈ້າງດ້ວຍທຶນຂອງລັດຢ່າງຮັດກຸມກຳນົດໄດ້, ມາດຕະການຕໍ່ຜູ້ທີ່ບໍ່ປະຕິບັດຕາມລະບຽບກົດໝາຍ ກໍຄືຕໍ່ສັນຍາໂຄງການ ແລະ ບັນຫາອື່ນໆທີ່ເປັນເອກະພາບກັນໃນກອງປະຊຸມດັ່ງກ່າວ. ໂອກາດນີ້ ທ່ານ ສັນຕິພາບ ພົມວິຫານ ໄດ້ມີຄຳເຫັນຕໍ່ກອງປະຊຸມວ່າ ວຽກງານການປະເມີນຜົນ ແລະ ການຈັດຊື້ຈັດຈ້າງດ້ວຍທຶນຂອງລັດ ແມ່ນມີຄວາມສຳຄັນຢ່າງຍິ່ງ. ເຊື່ອໝັ້ນວ່າບັນດາສະຫາຍທີ່ເຂົ້າຮ່ວມກອງປະຊຸມໄດ້ເປັນເຈົ້າການສູງ, ສຸມທຸກສະຕິປັນຍາເຂົ້າໃນການຄົ້ນຄິດ, ວິໄຈບັນຫາ ແລະ ປະກອບຄຳເຫັນຢ່າງກົງໄປກົງມາ ແລະ ເປັນປະໂຫຍດຕໍ່ກັບຜົນສຳເລັດ ແລະ ສິ່ງທ້າທາຍໃນການຈັດຕັ້ງປະຕິບັດວຽກງານປະເມີນຜົນ ແລະ ການຈັດຊື້ຈັດຈ້າງປະຈຳປີ 2025 ເປັນເອກະພາບໃນການກະກຽມການຈັດຕັ້ງປະຕິບັດທິດທາງແຜນການໃນປີ 2026, ບັນດານິຕິກຳທີ່ກ່ຽວຂ້ອງ ໂດຍການປັບປຸງໃຫ້ສອດຄ່ອງກັບສະພາບຕົວຈິງ ພາຍຫຼັງທີ່ມີການໂຮມເອົາວຽກຈັດຊື້ຈັດຈ້າງຈາກກົມຄຸ້ມຄອງຊັບສິນແຫ່ງລັດ ມາໂຮມເຂົ້າກັບວຽກງານປະເມີນຜົນ ແລະ ວຽກງານປິ່ນອ້ອມ ຕາມທີ່ກຳນົດໄວ້ໃນວາລະກອງປະຊຸມ, ຊຶ່ງເຮັດໃຫ້ສາມາດຕີລາຄາສະພາບການຈັດຕັ້ງປະຕິບັດວຽກງານປະເມີນຜົນ ແລະ ການຈັດຊື້ຈັດຈ້າງໃນປີຜ່ານມາໄດ້ຢ່າງຖືກຕ້ອງ ແລະ ສອດຄ່ອງຕາມຄວາມເປັນຈິງ, ເຫັນໄດ້ດ້ານຕັ້ງໜ້າ, ສິ່ງທີ່ພົ້ນເດັ່ນ ແລະ ບັນຫາຂໍ້ຄົງຄ້າງ ເພື່ອເສີມຂະຫຍາຍ ແລະ ປັບປຸງແກ້ໄຂໃນຕໍ່ໜ້າ. ສຳລັບການພັດທະນາວຽກງານປະເມີນຜົນ ແລະ ການຈັດຊື້ຈັດຈ້າງໃນຕໍ່ໜ້າ, ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ພະນັກງານຢູ່ໃນຂົງເຂດປະເມີນຜົນ ແລະ ການຈັດຊື້ຈັດຈ້າງ ເພີ່ມຄວາມຮັບຜິດຊອບ ແລະ ເປັນເຈົ້າການສູງຂຶ້ນ. ບັນດາທ່ານບຸກທະລຸດ້ານຈິນຕະນາການ, ສ້າງກົນໄກການຫັນປ່ຽນໃນວຽກງານໃຫ້ວ່ອງໄວຂຶ້ນ, ທັນເວລາແຕ່ມີຄຸນນະພາບ. ຫັນພະນັກງານຄົນໜຶ່ງໃຫ້ເຮັດໄດ້ຫຼາຍໜ້າທີ່ ຕິດພັນກັບການຫັນເປັນທັນສະໄໝ, ເດັດດ່ຽວ, ເຂັ້ມງວດ, ໂປ່ງໃສ ແລະ ເປັນມືອາຊີບ. ພ້ອມນັ້ນຕ້ອງໄດ້ພັດທະນາລະບົບການປະເມີນ ແລະ ການຈັດຊື້ຈັດຈ້າງໃຫ້ເປັນທັນສະໄໝ, ສືບຕໍ່ປັບປຸງນິຕິກຳ, ສົມທົບກັບຄູ່ຮ່ວມພັດທະນາຕ່າງໆ, ປັບປຸງຄູ່ມືໃຫ້ສອດຄ່ອງກັບຄວາມເປັນຈິງ ແລະ ປະຕິບັດວຽກງານຕາມລະບຽບກົດໝາຍຢ່າງເຂັ້ມງວດ. ຄວາມຮຽກຮ້ອງຕ້ອງການຂອງໂຄງການລົງທຶນຂອງລັດໃນແຕ່ລະປີ ແມ່ນຊຶ່ງສະແດງອອກຢູ່ໃນຕົວເລກການລາຍງານຂອງຫົວໜ້າກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ແລະ ການປະມູນຈັດຊື້ຈັດຈ້າງຢູ່ບາງຂະແໜງການ ແລະ ທ້ອງຖິ່ນຍັງບໍ່ປະຕິບັດໄປຕາມລະບຽບການ. ຢ່າງໃດກໍຕາມ, ໃຫ້ມີການຈັດຕັ້ງຜັນຂະຫຍາຍສູ່ລວງເລິກໃຫ້ຖັນແຖວພະນັກງານຢ່າງທົ່ວເຖິງ ເພື່ອໃຫ້ວຽກງານດັ່ງກ່າວມີໃບໜ້າໃໝ່, ມີຄວາມໂປ່ງໃສ, ທັນສະໄໝ, ພາຍໃຕ້ຄວາມເປັນເອກະພາບ, ຖືກຕ້ອງສອດຄ່ອງກັບລະບຽບກົດໝາຍ.